ຄລິບນີ້ກໍຈະເລີ່ມບັນທຶກອໍເດີເລີຍເນາະ. ເຊິ່ງຢູ່ໃນນີ້ກໍຈະມີການກຳນົດລັອດເນາະ ວ່າສິນຄ້າອໍເດີນີ້ມາຈາກລັອດໃດ, ໃສ່ຊື່, ກຳນົດປະເພດການຊຳລະ, ອາກອນບໍ່ມີ ຫຼືວ່າມີກໍໃສ່ໄດ້, ເລືອກຂົນສົ່ງ, ຂົນສົ່ງໃສ, ຂົນສົ່ງບໍລິສັດໃດ, ລູກຄ້າຢູ່ແຂວງໃດເນາະ, ໃສ່ປາຍທາງ. ແຕ່ລະຢ່າງມັນກໍຈະກອງເອົາສາຂາອອກມາ ໃສ່ສິນຄ້າ. ຜູ້ໃດມີສິນຄ້າທີ່ມີບາໂຄດກໍສະແກນເອົາເລີຍ ຫຼືຖ້າບໍ່ມີເຮົາກໍເລືອກເພຈ ເລືອກລະຫັດສິນຄ້າໄປຕາມລຳດັບ, ໃສ່ຈຳນວນທີ່ລູກຄ້າສັ່ງ. ຫຼັງຈາກນັ້ນກໍກົດບັນທຶກອອກໄປ ກໍຈະໄດ້ບິນອໍເດີນີ້ເນາະ. ນີ້ກໍຈະເຫັນສີແດງລະບຸວ່າສິນຄ້ານີ້ບໍ່ທັນໄດ້ຊຳລະຄ່າໃຊ້ຈ່າຍເນາະ, ຍັງບໍ່ທັນຈ່າຍ ຍັງເປັນສີແດງຢູ່. ທີນີ້ເຂົ້າມາເບິ່ງລາຍການເຄື່ອງດື່ມເນາະ, ເພາະວ່າເມື່ອກີ້ນີ້ຈະເພີ່ມເອົາລາຍການເຄື່ອງດື່ມ ແຕ່ວ່າມັນບໍ່ມີລາຍການສິນຄ້າ. ກັບມາກວດເບິ່ງ ເຮົາຍັງບໍ່ທັນໄດ້ຊື້ເຂົ້າ, ສິນຄ້າຍັງເປັນສູນຢູ່, ຍັງບໍ່ທັນມີຢູ່ໃນຄັງເທື່ອ. ເຮົາຈະມາເພີ່ມສິນຄ້າກ່ອນ. ເພີ່ມລາຍການສິນຄ້າເຂົ້າໄປເນາະ, ເປັນນົມຈືດຈຳນວນ 30 ຕຸກ. ໂອເຄ, ຖືກລາຄາ ຖືກຕົ້ນທຶນຢູ່ລ້ານປາຍເນາະ, ນຳເຂົ້າ ຊື້ເຂົ້າ. ໂອເຄ, ຈະໃຊ້ເວລາຢູ່ປະມານໜຶ່ງເນາະ ເພື່ອອັບເດດ ເພື່ອຊິງຂໍ້ມູນ. ຄືຢູ່ໃນຄລິບນີ້ກໍໃຊ້ເວລານາທີປາຍ ເພື່ອຈະຊິງຂໍ້ມູນ ຫຼືວ່ານຳສັນຍານເນັດບໍ່ດີບໍ່ຈັກ ບໍ່ຮູ້. ໂອເຄ, ມາເລີ່ມບັນທຶກອໍເດີຕໍ່ ເພື່ອເປັນຕົວຢ່າງ. ຄືໃນນີ້ໃສ່ຈຳນວນເກີນກໍບໍ່ໄດ້, ມັນຈະແຈ້ງເຕືອນເລີຍເນາະ. ຄືຢູ່ໃນນີ້ອໍເດີມັນຈະເປັນເຄື່ອງໝາຍສີແດງເນາະ. ຖ້າວ່າສິນຄ້າຫາກຊຳລະແລ້ວ ພວກເຮົາກໍສາມາດເຂົ້າໄປແກ້ໄຂ ເພື່ອເປັນເຄື່ອງໝາຍວ່າໄດ້ເຮັດການຊຳລະຈ່າຍຮຽບຮ້ອຍ, ເຮົາກໍກັບເຂົ້າມາແກ້ໄຂ ຕິກເອົາທີ່ວ່າຈ່າຍແລ້ວ ເພື່ອປ່ຽນ. ມັນເຮັດໃຫ້ເຮົາສັງເກດ ແລະ ກວດງ່າຍວ່າສິນຄ້າຕົວໃດຈ່າຍແລ້ວຫຼືບໍ່.